ສະບາຍດີທຸກຄົນ, ໃຜທີ່ຍັງບໍ່ທັນມີໄອດີໃໝ່ ລຽວໄອດີທີ່ມີດາວທອງຂອງລັດທີ່ເຈົ້າຢູ່ນີ້ ຄວນໄປເອົາກ່ອນວັນທີ 7 ເດືອນ 5 ປີ 2025 ນີ້ເນາະ, ເພາະລຽວໄອດີສາມາດໃຊ້ເດີນທາງພາຍໃນ 50 ລັດໃນປະເທດອາເມລິກາໄດ້ແທນພາສະປອດໄດ້ເລີຍເນາະ. ໃຜທີ່ເຮັດຜິດກົດໝາຍນ້ອຍໃຫຍ່ຕ່າງໆນານາ ຄວນສຶກສາຄວາມຮູ້ໃຫ້ລະອຽດກ່ອນທີ່ຈະໄປເອົາລຽວໄອດີ ເພາະຂໍ້ມູນສ່ວນຕົວທ່ານຈະຖືກຣີພອດຂຶ້ນມາໃນຄອມພິວເຕີໝົດເລີຍເນາະ. ໃຜທີ່ບໍ່ໄປເອົາ ທ່ານອາດຈະເປັນໂຕປອມ ຄົນທີ່ຢູ່ຜິດກົດໝາຍ ເພາະຄົນເຂົ້າມາຢູ່ໃນອາເມລິກາທີ່ຜິດກົດໝາຍ ເຂົາສະແກມເມີ ເອົາໂຊໂຊ ແລ້ວກໍເອົາໄອດີຂອງຄົນໃນປະເທດນີ້ຫຼາຍເນາະ. ບາງຄົນເອົາລຽວໄອດີຂອງຄົນອື່ນໄປກັອບປີ້ ດາວທອງກາຍເປັນດາວດຳ ໄປຍື່ນເອກະສານຕ່າງໆນານາ, ບາງຄົນກໍແບບຜ່ານ ບາງຄົນໂຊກບໍ່ດີກໍບໍ່ຜ່ານ ດາວດຳເພິ່ນຫັ້ນນະ ຖືກຈັບ ຖືກເນລະເທດ ຢູ່ຜິດກົດໝາຍ. ໃຜທີ່ບໍ່ໄປເອົາ ທ່ານອາດຈະເປັນຄົນທີ່ຢູ່ຜິດກົດໝາຍເນາະ. ຄວນໄປເອົາກ່ອນວັນທີ 7 ເດືອນ 5 ປີ 2025 ນີ້ ເພື່ອຢືນຢັນຕົວຕົນວ່າທ່ານເປັນໂຕແທ້ ບໍ່ແມ່ນໂຕປອມທີ່ຢູ່ຜິດກົດໝາຍເນາະ.